ມື້ນີ້ຈາກະຊິມາຣີວິວຫາຢູ່ຫາກິນ ໄປຫາແນວກິນຢູ່ໃນປ່າໃຫ້ທຸກຄົນເບິ່ງຄືເກົ່າເດີ. ເຊິ່ງມື້ນີ້ຈາກະຄືຈະມາຣີວິວເກັບຫອຍຢູ່ໃນໜອງໃຫ້ທຸກຄົນເບິ່ງເດີ. ແຕ່ຫອຍຢູ່ໃນໜອງຊ່ວງນີ້ກໍຄືແບບວ່າໂຄດຫຼາຍນະທຸກຄົນ. ຈາກະບໍ່ຄ່ອຍໄດ້ກິນແຕ່ຫອຍຫຼາຍປານໃດດອກ ເພາະວ່າບໍ່ຮູ້ວ່າຊິເອົາໄປເຮັດຫຍັງກິນ. ມື້ນີ້ກໍຄືຈະມາຣີວິວ ມາຫາເກັບຫອຍຢູ່ໃນໜອງໃຫ້ທຸກຄົນເບິ່ງເດີ. ເປັນຈັ່ງໃດກໍກຽມໄປຮັບຊົມຄລິບເຕັມຄລິບຍາວໆນຳກັນເລີຍເດີ. ວ່າແລ້ວກໍໄປເບິ່ງຄລິບຍາວນຳກັນເລີຍ. ສະບາຍດີທຸກຄົນ, ມື້ນີ້ຈາກະຄືຈະມາຣີວິວໄປຫາເກັບຫອຍຢູ່ໃນປ່າໃຫ້ທຸກຄົນເບິ່ງເດີ. ຢ່າງແລກເລີຍຈາກະຕ້ອງອອກຈາກຖຽງນາແລ້ວກໍຕ້ອງຜ່ານທົ່ງນາ ຜ່ານແມ່ນ້ຳລຳທານກ່ອນເດ້ ກ່ອນຊິໄປໃນຫ້ວຍ ເພາະວ່າໜອງທີ່ຈອຍຊິໄປຫາເກັບຫອຍຄືຈະຢູ່ໃນຫ້ວຍເດີ ເປັນໜອງຂອງພໍ່ແມ່ຂອງຈອຍ. ອັນນີ້ຈອຍກໍຕ້ອງຂ້າມແມ່ນ້ຳລຳທານ. ຫຼາຍຄົນທີ່ມັກເບິ່ງຄລິບຈອຍ ຄັນວ່າຜູ້ໃດເຄີຍເບິ່ງຄລິບປີກາຍກໍໜ້າຈະເຫັນ ເພາະວ່າປີກາຍຈອຍກໍເຄີຍໄປໜອງ ແຕ່ວ່າບໍ່ໄດ້ໄປເກັບແຕ່ຫອຍ ໄປເອົາແຕ່ປາຊື່ໆ. ປີນີ້ກໍຄືຈະໄປເກັບແຕ່ຫອຍໃຫ້ທຸກຄົນເບິ່ງເດີ. ອັນນີ້ກໍເບິ່ງໃຫ້ທຸກຄົນ ເຮົາຕ້ອງຍ່າງຜ່ານ ໂອ້ໂຫ ແມ່ນ້ຳ ຂ້າມໄປຂ້າມມາ ຂ້າມມາຂ້າມໄປ. ຫຼາຍຄົນເບິ່ງ ບາງຄົນກໍຄິດວ່າໜ້າຈະແມ່ນບ່ອນດຽວ ທີ່ຈິງແລ້ວມັນບໍ່ແມ່ນ ຕ້ອງໄປບ່ອນໃໝ່ເລື້ອຍໆ. ອັນນີ້ກໍຄືຕ້ອງຍ່າງເຂົ້າມາ ໂອ້ ທຸກຄົນ ຫຼັງຈາກຜ່ານແມ່ນ້ຳລຳທານໃນຫ້ວຍໃຫຍ່ແລ້ວ ຕໍ່ມາກໍເລີ່ມເຂົ້າຫ້ວຍນ້ອຍ ຫ້ວຍໜອງປາ ຫ້ວຍທີ່ເຮົາເຮັດອັນໜອງຢູ່ໃນພູເຂົາສູງ ແບບອີ່ຫຍັງປະມານນີ້ ຢູ່ໃນປ່າ. ອັນນີ້ກໍຄືຂ້າມຫ້ວຍນ້ອຍແລ້ວທຸກຄົນ ເຊິ່ງເຮັດໜອງເຮົາກໍຊິເຮັດໃນຍອດຫ້ວຍໂຕນີ້ເດີ. ເຊິ່ງມື້ນີ້ຈອຍກໍຄືຈະມາເກັບຫອຍຢູ່ໃນໜອງ ຢູ່ໃນສະໜາມບ່ອນທີ່ຈອຍມາລ້ຽງເປັດລ້ຽງໄກ່ສະໄໝເຮັດນາ. ຕອນນີ້ກໍຄືເປັດໄກ່ໄປໄວ້ໃນນາໝົດແລ້ວ. ຈາກນີ້ກໍຄືມາຮອດສະໜາມແລ້ວທຸກຄົນ ຮອດສະໜາມແລ້ວກໍນັ່ງພັກຜ່ອນດົນສັກພັກໜຶ່ງ ແລ້ວກໍປ່ຽນເຄື່ອງ. ຫຼັງຈາກນັ້ນແລ້ວກໍເລີ່ມກຽມໄປລົງໜອງເລີຍ ລົງໜອງເພື່ອເກັບແຕ່ຫອຍໄປເຮັດແນວກິນໃຫ້ທຸກຄົນເບິ່ງ. ໜອງຊ່ວງນີ້ນ້ຳກໍເລີ່ມແຫ້ງລົງແລ້ວ ເພາະວ່າເລີ່ມເຂົ້າໃນລະດູແລ້ງແລ້ວ. ນ້ຳໃນໜອງນີ້ກໍຄືຈະມາຈາກນ້ຳຝົນ ແລ້ວກໍມາຈາກນ້ຳຫ້ວຍ ເພາະວ່າອັດຢູ່ຍອດຫ້ວຍເລີຍເຮັດໜອງ. ຫຼັງຈາກນີ້ກໍມາເລາະຫາເກັບແຕ່ຫອຍທຸກຄົນ ແຕ່ຫອຍຄືໂຄດຫຼາຍເລີຍ. ປີນີ້ແຕ່ປາບໍ່ຄ່ອຍມີເດີ ເພາະສະນັ້ນແຕ່ຫອຍກໍເລີຍເກີດຫຼາຍ. ປົກກະຕິຄັນມັນມີແຕ່ປານີ້ ແຕ່ຫອຍຈະບໍ່ມີຫຼາຍເດີ ເພາະວ່າແຕ່ປາບາງຊະນິດນີ້ມັນຈະກິນແຕ່ຫອຍ. ສ່ວນນັ້ນປີນີ້ແຕ່ຫອຍແບບວ່າເກີດຫຼາຍ ເນື່ອງຈາກວ່າແຕ່ປາບໍ່ຄ່ອຍມີຢູ່ໃນໜອງ ເພາະວ່າເຮົາບໍ່ໄດ້ປ່ອຍປາເດ້ ປີນີ້ເຮົາກໍປ່ອຍໜ້ອຍໆຊື່ໆ. ຫຼັງຈາກນັ້ນແລ້ວມັນກໍເລີຍມີແຕ່ຫອຍໃຫ້ເຮົາກິນ. ແຕ່ຫອຍກໍຄືເກີດຫຼາຍແຮງເລີຍປີນີ້ ແຕ່ລະປີມັນກໍເກີດຫຼາຍຢູ່ ແຕ່ວ່າແຕ່ປາກິນ. ປີນີ້ແຕ່ປາບໍ່ຄ່ອຍມີ ກໍເລີຍມີແຕ່ຫອຍໂຄດຫຼາຍ. ຫຼາຍຄົນກໍຖາມຈອຍວ່າແຕ່ຫອຍເກີດຈາກທຳມະຊາດບໍ່? ອັນທີ່ຈິງແລ້ວບໍ່ແມ່ນແຕ່ຫອຍເກີດຈາກທຳມະຊາດເດີ ອັນນີ້ຄືຈະເປັນແຕ່ຫອຍຢູ່ໃນໜອງຂອງພໍ່ແມ່ຂອງຈອຍ ປ່ອຍຕັ້ງແຕ່ດົນມາແລ້ວ ປ່ອຍແລ້ວກໍກິນແຕ່ລະປີ ຮອດຍາມມາເຮົາກໍໄດ້ກິນ ມັນມີຫຼາຍກໍໄປເກັບມາກິນຕະຫຼອດແບບນີ້. ແຕ່ວ່າກິນກໍບໍ່ເຄີຍໝົດດອກ ເພາະວ່າເຮົາຈົກໄວ້ໜ້ອຍໜຶ່ງ ມັນກໍເກີດໃໝ່ເລື້ອຍໆ ມັນເກີດແບບວ່າແຜ່ໄວແຮງເລີຍ. ບາງຄົນກໍຖາມຈອຍວ່າ ແຕ່ຫອຍແບບຫຼາຍປານນີ້ ເຈົ້າຄືບໍ່ເອົາໄປຂາຍ ເຈົ້າຄືບໍ່ເອົາໄປແບບເຮັດແນວກິນແດ່? ກໍຄືຈອຍບໍ່ຄ່ອຍມັກກິນແຕ່ຫອຍປານໃດທຸກຄົນ ບໍ່ຮູ້ວ່າເວົ້າຈັ່ງໃດວ່າຈອຍບໍ່ຄ່ອຍມັກກິນຫອຍປານໃດນະ. ຕອນຍັງນ້ອຍພໍ່ແມ່ຈອຍ ພໍ່ເຖົ້າແມ່ເຖົ້າບອກວ່າຈອຍໂຄດມັກກິນແຕ່ຫອຍເລີຍ ແຕ່ພໍໃຫຍ່ມາແລ້ວຈອຍຄືບໍ່ຄ່ອຍມັກກິນແຕ່ຫອຍປານໃດເລີຍ. ແຕ່ຫອຍຢູ່ໃນໜອງກໍຄືໂຄດຫຼາຍທຸກຄົນ ຈອຍກໍຊິເກັບເອົາມັນຫຼາຍເລີຍເດ້ມື້ນີ້ ໂຕນ້ອຍໂຕໃຫຍ່ອີ່ຫຍັງຈອຍຊິເອົາໝົດເລີຍ ເພາະວ່າໂຕໃຫຍ່ຈອຍກໍຊິໄປເຮັດແນວກິນ ສ່ວນໂຕນ້ອຍຈອຍກໍຊິເອົາໄປປ່ອຍໜອງຢູ່ໃນນາ ເພາະວ່າຢູ່ນາຂອງຈອຍກໍ ຕອນນີ້ກໍເລີ່ມເຮັດໜອງແລ້ວ ແຕ່ວ່າແຕ່ຫອຍບໍ່ຄ່ອຍຫຼາຍ ເນື່ອງຈາກວ່າແຕ່ປາກິນໝົດ. ໜອງນີ້ບໍ່ຄ່ອຍມີແຕ່ປາ ກໍເລີຍແຕ່ຫອຍໂຄດຫຼາຍ. ເບິ່ງທຸກຄົນ ກຳມາແຕ່ລະຄັ້ງ ທຸກຄົນກໍຄິດວ່າມັນຄືຊິເກັບງ່າຍຂະໜາດນັ້ນ ກໍຄືທີ່ຈິງແລ້ວມັນກໍງ່າຍ ເພາະມັນມີຫຼາຍ ເກັບໄປຜ່ານສັກດົນສັກພັກໜຶ່ງກໍຄືໄດ້ເຕັມຄຸແລ້ວທຸກຄົນ. ຈອຍກໍເອົາເຕັມຄຸຊະກໍພໍເດີ. ຫຼັງຈາກໄດ້ເຕັມຄຸແລ້ວ ຈອຍກໍຄືຈະພາໄປລົງໄປເບິ່ງອີກເທື່ອ ເພາະວ່າເຫັນບ່ອນໜຶ່ງມີໂຄດຫຼາຍ ແຕ່ວ່າມານີ້ກໍຄືຕ້ອງເອົາຕະປິງອອກກ່ອນ ເພາະວ່າຕະປິງຈັບແຂງ. ຕະປິງໂຄດຫຼາຍເລີຍເດີທຸກຄົນ ຢູ່ໃນໜອງນີ້ ຕະປິງຫຼາຍໆເລີຍ ແຕ່ວ່າຕະປິງກໍຕະປິງນ້ອຍ ບໍ່ໄດ້ໂຕໃຫຍ່ເດີ. ຖາມວ່າຈອຍຢ້ານຕະປິງບໍ່? ກໍຄືບໍ່ຄ່ອຍຢ້ານ ແຕ່ກ່ອນຈອຍກໍຢ້ານຄືກັນ ແຕ່ພໍດົນໄປຈອຍກໍເຮັດທຳໂຕຄືຈັ່ງບໍ່ຢ້ານ ເອົາໄປເອົາມາຈອຍກໍບໍ່ຢ້ານແທ້ໆ ເພາະວ່າຕະປິງມັນມີຫຼາຍຢູ່ແລ້ວ. ເບິ່ງ ອັນສີດຳນີ້ບໍ່ແມ່ນຫຍັງເດີທຸກຄົນ ແມ່ນຕະຫອຍ. ຈອຍກໍຊິມາຍົກໃບກ້ວຍໃຫ້ເບິ່ງວ່າມັນຕະຫອຍຫຼາຍສ່ຳໃດ. ເບິ່ງທຸກຄົນ ຕະຫອຍຄືແບບໂຄດຫຼາຍແລ້ວ. ໂອ້ໂຫ ເປັນຄັ້ງແລກແບບວ່າຈອຍມາ ບໍ່ແມ່ນຄັ້ງແລກດອກ ເປັນຄັ້ງແລກທີ່ຈອຍມາເກັບ ແລ້ວກໍເປັນຄັ້ງ ຫຼາຍໆຄັ້ງທີ່ຈອຍມາເບິ່ງ. ຕະຫອຍກໍຊິປະມານນີ້ແຫຼະທຸກຄົນ ໂຄດຫຼາຍເລີຍນະ. ເອົາໄປກິນເຮົາກໍບໍ່ຮູ້ວ່າຈະໄປເຮັດຫຍັງກິນ ເອົາໄປຂາຍກໍຄືແບບວ່າບໍ່ຄ່ອຍທັນມາເກັບໄປຂາຍນະ. ຄັນເຮົາເກັບໄປຂາຍກໍມີຄົນຊື້ເດ້ ຢູ່ບ້ານເຮົາເຂົາເຈົ້າກໍຊື້ຄືກັນແບບນີ້. ພຽງແຕ່ວ່າບ້ານເຮົາບໍ່ມີຕະຫຼາດ ເຮົາກໍສາມາດເອົາໄປຂາຍໄດ້ຄືກັນ ບາງຄົນເຂົາກໍຊື້. ຫຼັງຈາກນີ້ເຮົາກໍຕັດພາບມາໃນນາເລີຍທຸກຄົນ ມາຮອດນາ ຈອຍກໍຊິເລືອກເອົາໂຕໃຫຍ່ໄປກິນ ສ່ວນໂຕນ້ອຍຈອຍກໍຊິປ່ອຍໃນໜອງຢູ່ໃນນາ ເພາະວ່າຢູ່ໃນໜອງໃນນາມັນຕະຫອຍບໍ່ຄ່ອຍຫຼາຍ ເນື່ອງຈາກວ່າຕະປາມີຫຼາຍ. ແລ້ວອັນນີ້ກໍຄືຈະເອົາມາປ່ອຍຢູ່ໃນໜອງຢູ່ໃນນານຳທຸກຄົນ. ອັນ ນນີ້ເຮົາກໍເກັບເອົາໂຕໃຫຍ່ທີ່ເຮົາຈະໄປກິນ ເອົາໜ້ອຍດຽວຊື່ໆ ສ່ວນທີ່ເຫຼືອກໍຄືປ່ອຍຢູ່ໃນໜອງຄືເກົ່າ ປ່ອຍໃນໜອງໃນນາ. ໜອງໃນນາບໍ່ຄ່ອຍມີຫຼາຍ ເນື່ອງຈາກວ່າຕາເປັດຢູ່ ແຕ່ຕາເປັດກິນໝົດ. ແລ້ວສຳລັບຜູ້ໃດທີ່ມັກເບິ່ງຄລິບແບບນີ້ ຫຼືວ່າຢາກເບິ່ງ EP 2 ການເຮັດອ້ອມຫອຍ ກໍສາມາດກຽມຮັບຊົມຄລິບ 2 ຄລິບຕໍ່ໄປທຸກຄົນ. ສຳລັບຄລິບນີ້ຈອຍກໍຊິໄດ້ເອົາແຕ່ສະເພາະໄປຫາມາຊື່ໆ ແລ້ວຖ້າເບິ່ງຄລິບເຮັດແນວກິນ EP 2 ເລີຍເດີ. ແລ້ວພົບກັນໃໝ່ຄລິບໜ້າ ບາຍບາຍ.